ວັນທີ 6 ກຸມພາ 2026 ຄະນະບໍລິຫານງານຊາວໜຸ່ມກົມໃຫຍ່ການເມືອງປ້ອງກັນຄວາມສະຫງົບ ນຳໂດຍພັນຕີ ສົມພອນ ວັນນາ ຕາງໜ້າຄະນະບໍລິຫານງານຊາວໜຸ່ມກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ນຳພາໜ່ວຍພັກຊາວໜຸ່ມຮາກຖານ, ສະມາຊິກຊາວໜຸ່ມອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເຂົ້າທ່ຽວຊົມຫໍພິພິທະພັນປະຫວັດສາດກອງທັບປະຊາຊົນລາວ ເພື່ອເປັນການລະລຶກບຸນຄຸນ, ຄຸນງາມຄວາມດີ ແລະ ຮຽນຮູ້ເອົາຜົນງານດ້ານດີຂອງກຳລັງປ້ອງກັນຊາດ ໃນພາລະກິດຕໍ່ສູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ການເຂົ້າທ່ຽວຊົມຫໍພິພິທະພັນປະຫວັດສາດກອງທັບປະຊາຊົນລາວໃນຄັ້ງນີ້ ໄດ້ຮັບຟັງການບັນຍາຍກ່ຽວກັບເຫດການຕ່າງໆໃນປະຫວັດສາດ, ທ່ຽວຊົມການວາງສະແດງຮູບພາບ ແລະ ວັດຖຸພັນຕ່າງໆ, ຊົມການສາຍຮູບເງົາບັ້ນຮົບຕ່າງໆທີ່ເປັນມູນເຊື້ອຂອງກອງທັບ ເພື່ອເຮັດໃຫ້ສະມາຊິກຊາວໜຸ່ມໄດ້ຮຽນຮູ້, ເຂົ້າໃຈແຈ້ງເຖິງມູນເຊື້ອການເຄື່ອນໄຫວຂອງບັນພະບຸລຸດລາວແຕ່ລະຍຸກແຕ່ລະສະໄໝຢ່າງເລິກເຊິ່ງ. ໂອກາດນີ້ ພັນຕີ ສົມພອນ ວັນນາ ໄດ້ສະແດງຄວາມຮູ້ສຶກ ແລະ ຄຳເຫັນກັບສື່ມວນຊົນຂອງພວກເຮົາວ່າ. ຂ້າພະເຈົ້າ ພັນຕີ ສົມພອນ ວັນນາ ຕາງໜ້າຄະນະບໍລິຫານງານຊາວໜຸ່ມກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມື້ນີ້ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຈັດຕັ້ງນຳພາບັນດາສະມາຊິກຊາວໜຸ່ມທົ່ວກົມໃຫຍ່ການເມືອງປ້ອງກັນຄວາມສະຫງົບຂອງພວກເຮົາ ມາເຂົ້າຮ່ວມຊົມຫໍພິພິທະພັນກອງທັບປະຊາຊົນລາວ ເພື່ອຈາລຶກບຸນຄຸນ, ຄຸນງາມຄວາມດີ ແລະ ຮຽນຮູ້ເອົາຜົນງານດ້ານດີຂອງກຳລັງປ້ອງກັນຊາດ ໃນພາລະກິດຕໍ່ສູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນປະຕິວັດລາວຄົບຮອບ 77 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ເປັນຂະບວນຟົດຟື້ນ, ຕໍ່ເນື່ອງ ແລະ ກວ້າງຂວາງ. ສະນັ້ນ ຂ້າພະເຈົ້າກໍຂໍເຊີນຊວນບັນດາສະມາຊິກຊາວໜຸ່ມທົ່ວກຳລັງປ້ອງກັນຄວາມສະຫງົບຂອງພວກເຮົາ ໃຫ້ໄດ້ມາເຂົ້າຮ່ວມເຂົ້າຊົມຫໍພິພິທະພັນກອງທັບປະຊາຊົນປະຕິວັດລາວໃນຄັ້ງນີ້. ອີກອັນໜຶ່ງກໍຈະໄດ້ນຳເອົາຄວາມຮູ້ໃນຫໍພິພິທະພັນດັ່ງກ່າວ ໄປຈັດຕັ້ງຜັນຂະຫຍາຍໃຫ້ແກ່ສະມາຊິກຊາວໜຸ່ມຂອງພວກເຮົາ.